ອຸ້ຍ ເກືອບລົ້ມ. ໂອ້ ຈັບກ້ອງບໍ່ຈິດໄປນຳພີ່ນ້ອງເອີຍ. ເອົາ ເອົາ ເອົາ. ໄດ້ບໍ່? ມາ ມາ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດພີ່ນ້ອງເນາະ. ມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວພີ່ນ້ອງເນາະ. ມື້ນີ້ກໍມີພາລະກິດອີກຢ່າງໜຶ່ງພີ່ນ້ອງເນາະ ກໍມາໃຫ້ທາງບ່າວຢຳ ຊິເປັນຫຍັງກະມາລຸ້ນນຳກັນພໍ່ແມ່ພີ່ນ້ອງ FC ເນາະ. ຈັ່ງໃດກະມາກັບທີມງານຄືເກົ່າເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ເດີພໍ່ແມ່ພີ່ນ້ອງ. ມາກັບບ່າວຈິດມື້ນີ້ເນາະພີ່ນ້ອງ ບ່າວຈິດ ບ່າວຄຳ ບ່າວວຽງ ແລ້ວກໍບ່າວຈ້ອຍເອງພີ່ນ້ອງເນາະ. ຈັ່ງໃດກໍໄປພົບພໍ້ນຳກັນເລີຍພີ່ນ້ອງເນາະ ທາງບ້ານບ່າວຢຳເນາະ. ໂດຍພີ່ນ້ອງ ປ້າ ທາງບ່າວຢຳ ສະບາຍດີ. ໄປ ສຽງເພງຄືດັງແທ້ບ່າວຢຳ. ຮະ? ເຈົ້າກິນຫຍັງນະ? ເບຍ. ເຈົ້າກິນເບຍ? ເອົາແລ້ວ. ກໍເປັນພິເສດເດີມື້ນີ້ວ່າ ໂອ້ ຫຼາຍ ຊຸມຜູ້ສາວແຖວບ້ານເພິ່ນຊິຊອມເນາະ. ເອົານ້ອງ ສະບາຍດີ ສະບາຍດີ ສະບາຍດີເດີ. ໂດຍ ເອົາ ເອົາ ເປັນມືກ້ອງໃຫ້ນຳແດ່ເດີບ່າວຈ້ອຍເດີ. ໂດຍ ໂດຍ ໂດຍ. ມາ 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 ເດີນະ. ເປັນຈັ່ງໃດ? ເອົາບໍ່ນີ້? ມີແລ້ວນີ້? ບໍ່ ຍັງບໍ່ທັນມີບໍ່? ໂດຍ ຍັງບໍ່ທັນມີເດ້ເນາະ. ເປັນທີ່ນອນພີ່ນ້ອງເອີຍເນາະ. ເອົາ ແລ້ວຈັ່ງວ່າກັນ. ມາເບິ່ງເບິ່ງ ເຮົາເອົາໄປໄດ້ບໍ່ໄດ້? ໂຕນີ້ເດ້ຊະ ເອົາບໍ່ນີ້? ຮຶບ ເອົາຢູ່ບໍ່ແບບນີ້? ເອົາ ເອົາເນາະ. ເອົາຊັ້ນພີ່ນ້ອງເອີຍ. ເຖົ້າຄືໄດ້ຫຼາຍ. ເອົາຖື ໂອເຄ ໄປທາງບ່າວຈ້ອຍນຳໜ້າເລີຍກໍໄດ້ເນາະ. ໂດຍ. ອຸ້ຍ ອຸ້ຍ ເກືອບລົ້ມ. ໂອ້ ຈັບກ້ອງບໍ່ຈິດໄປນຳພີ່ນ້ອງເອີຍ. ເອົາ ເອົາ ເອົາ. ໄດ້ບໍ່? ມາ ມາ. ເອົາ ເອົາໄປ. ໄດ້ບໍ່? ໄປ ທີ່ນອນ ທີ່ນອນ ທີ່ນອນໃໝ່ຄົນໂສດກ່ອນ. ມາປູນັ້ນນີ້ກໍລະວ່າຍຳ ລອງເບິ່ງກ່ອນບໍ່? ລອງເບິ່ງກ່ອນ ມັນຊິນຸ່ມຫຼືບໍ່? ສະບາຍດີເດີ. ຄັນມັນນຸ່ມມັນຈັ່ງອັນນັ້ນຊິ ລອງຫາເງິນໄປຊື້ເບິ່ງ. ຢ້ານວ່ານ້ຳທາງຜົວ ຢ້ານວ່າມັນນຸ່ມ ມັນເຮັດແອດດາດ ແອດດາດນຳຫຼັງ. ໂອ້ຍ ມັນເຮັດຫຍັງແອດດາດ ແອດດາດນະ? ແມ່ນ ນີ້ມາຢຳປາໃນຕຽງນີ້ກໍໄດ້. ເນາະ ເບິ່ງກ່ອນ ເບິ່ງກ່ອນ ເບິ່ງ ເບິ່ງກ່ອນ ເບິ່ງກ່ອນ. ຍັງນີ້ ສົ່ງໃຜນີ້? ສົ່ງເຈົ້າເອງ. ມີໝໍ້ເພິ່ນ ພີ່ນ້ອງເອີຍເນາະ ມີໝໍ້ແມ່ເນາະ. ທິງພຸ້ນເນາະ. ບິດຢູ່ບໍ່ຊານີ້ ຊິບິດຢູ່ບໍ່ນີ້? ລອງປູເບິ່ງດູ ເຕະອອກໄດ້ເບິ່ງໄດ້ບໍ່? ລອງດູແລ້ວ ລອງດູແລ້ວເນາະ. ແມ່ນ. ເອົາເຕະເລີຍ ນ້ອງຍາມ ເຕະເປັນບໍ່? ໂອ້ຍ ດຽວໆ ອັນນີ້ຄືຊິຖືໄວ້ກ່ອນ ພີ່ນ້ອງເອີຍເນາະ. ປຶບ ເຫັນບໍ່? ໂອ້ ມື້ແລງກະ ມື້ອື່ນກະແຄ້ນຕື່ນແລ້ວນີ້ເນາະ. ຊິໄດ້ໄປຂຸດແມງຈີລໍຢູ່ຕິ? ຊິໄດ້ໄປຂຸດແມງຈີລໍຢູ່ບໍ່? ມາເບິ່ງ ມາເບິ່ງ ມາ ຮຶບ ເດີ ຮຶບ ຮຶບ ໜຶ່ງ ສອງ ຮຶບ ໂຕ ແດງອົງຕອງ. ມື້ນີ້ຕື່ນສວຍແທ້ໆ ມື້ນີ້ພີ່ນ້ອງເອີຍ. ນອນຕື່ນສວຍບໍ່ມື້ນີ້? ຮະ ໄດ້ທີ່ນອນໃໝ່ແລ້ວ ຊິນອນຕື່ນສວຍບໍ່? ລອງນອນເບິ່ງດູ. ຢ່າພາບພັບ ຢ່າພາບ ເອົາໄປພຸ້ນອີກຈັກໜ້ອຍ. ຂຶ້ນໄປນອນເບິ່ງຢູ່ບາດ. ວ່າບໍ່ ຈັບມືເລີຍບໍ່ລະ? ຊິໃຫ້ຂຶ້ນນອນໄດ້ບາດນີ້. ດີບໍ່ກັບເຮືອນເຈົ້ານະ? ຕັ້ງວ່າ ນີ້ໃຫຍ່ກວ່າເຮືອນອີກ. ເອົ້າ ນີ້ ໝອນນີ້ ມີທີ່ນອນຕ້ອງມີໝອນເນາະ. ນອນ ເຂົາເຈົ້າໝູນອອກແລ້ວ ມັນແຮ່ງຊິປຸ້ງຂຶ້ນ ປຸ້ງຂຶ້ນໝອນ. ມັນບໍ່ໄດ້ແປຕົວຊ່ຳນີ້. ຜ້າຫົ່ມນຳອີກແນ່ນີ້. ເອົ້າ ໄດ້ຕູ້ມອີກ ປາ ຫາຍໜາວເລີຍບາດນີ້. ຍິ້ມເປີຍໆ ລາວ ເພື່ອນເອົາຊີວິດຢູ່ບໍ່ຊັ້ນເນາະ. ເອົາໃສ່ລອງເບິ່ງນະ ວ່າຫຍັງ ວິດຢູ່ດອກວະ. ປູລອງເບິ່ງດູ ທີ່ນອນເຈົ້ານະ. ໄປຊະໄປ ເອົາປູຂຶ້ນໄປປູໄວ້ໄປ. ມັນຊິພໍດີບໍ່ເນາະ? ເຈົ້າຂຶ້ນໄດ້ໄດບາດນີ້? ເອົາລົງຂຶ້ນເບິ່ງເດີ ເບິ່ງແດ່ພີ່ນ້ອງເອີຍເນາະ. ຂຶ້ນໄປປູຜ້າແລ້ວກໍເນາະ. ເອົາບໍ່ຄັບ ເອົານຳບໍ່ຈ້າ ໂອເຄ ຂອບໃຈບໍ່ຈ້ານຳ. ມາລອງເບິ່ງ ຮຶບ ເອົາ ເປັນໄດ້ບໍ່ຄັບ? ຮຶບ ເອົາ ຜ້ານະ ຢ່າມັນຫັກ. ເຈົ້າຢ່າໄປເອົາອັນຜູ້ສາວມາລອງໄດ໋ ບໍ່ແດງຫະ ຫັກແທ້ເຮືອນເຈົ້າ ຂ້ອຍເບິ່ງ. ເພິ່ນມາໄລ່ອອກໄວ້ເພິ່ນຈັກອີກ 15 ມື້ 15 ມື້ເທົ່ານັ້ນເພິ່ນວ່າ. ອອກມາແລ້ວບັດຊິໄດ້ໄປຢູ່ບ່ອນໃດເດ້ບາດ ຢູ່ໃສກັນ. ປູຂຶ້ນເດີ ອັນນັ້ນນ້ອງຍຳ ອັນນີ້ ນີ້ຜ້າມ່ານເຈົ້ານີ້. ບິດບໍ່? ບິດບໍ່? ບໍ່ບິດ ບໍ່ບິດດອກ ບໍ່ບິດດອກ. ບິດກໍແບບເດ້ອອກໄປນອກນຳແຫຼະ ມັນອັນນັ້ນຢູ່ເດ້. ບິດຢູ່ ພໍດີ ພໍດີນະ ໄປເບິ່ງດູ ພໍດີ ພໍດີໄດ້ບໍ່? ພໍດີ ພໍດີ. ອໍ ໂຕ ເອົາໝອນໃສ່ບາດນີ້. ໂອ້ຍ ທີ່ນອນງາມ ບັດເຮືອນບໍ່ນັ້ນບາດນີ້ເນາະ. ຕິດແອເດີ. ເອົາຕົວນີ້ ເອົາ ເຂົ້າໄປຂ້າງໃນ ຜ້າຫົ່ມນີ້ເດີ. ໂອ້ຍ ຜ້າພົ້ນໂຕ ຄັກແນ່ດີພີ່ນ້ອງເອີຍເນາະ. ອັນນີ້ນີ້ມີມຸ້ງນຳແນ່ນີ້ເນາະ. ເອົ້າ ມຸ້ງກໍມີພີ່ນ້ອງເອີຍເນາະ. ຂຶ້ນແຕ່ເຈົ້າຜູ້ດຽວແນ່ ບໍ່ຈິດ ດຽວມັນຊິຫັກ ຂ້ອຍວ່າເນາະ. ມັນຂຶ້ນເບິດທຸກຄົນ ມັນຊິຫັກ. ຂຶ້ນແລ້ວນີ້ ນັ່ງຢູ່ ລອງຂຶ້ນເບິ່ງ ດຽວອັນໃຫ້ບ່າວຈ້ອຍໄປຄຸຍເບິ່ງບາດ. ອຸ້ຍ ຄຸຍເບິ່ງຊິໄດ້ຕິ. ນອນເບິ່ງດູ ນອນຢູ່ບໍ່ຢາກ ນອນຢູ່. ໂອ້ຍ ນອນດູ. ນອນລົງຢູ່. ໂອ້ ນີ້ເປັນນິ້ມ. ໂອ້ ພະເອກຍຳເດ້. ຄັກບໍ່ ບ່າວຍຳ? ແລ້ວ ຄັກກໍດີເນາະ. ມຸ້ງມີຢູ່ເນາະ ມຸ້ງເນາະ. ມຸ້ງມີ ມີຢູ່ ແຕ່ວ່າເກັບໄວ້. ມີກໍເຈົ້າເກັບໄວ້ກ່ອນ. ເກັບໄວ້ກ່ອນໄດ໋. ໂອ້ ກໍດີໃຈນຳນ້ອງຍຳແລ້ວບັດນີ້. ພໍບໍ່ ໄດ້ຊ່ຳນີ້ພໍບໍ່? ຮະ? ຮະ? ດີໃຈ ດີໃຈເນາະ ຍິ້ມພີ່ນ້ອງເອີຍ. ແຂ້ວແຫ້ງແລ້ວບາດນີ້ເນາະ ແຂ້ວແຫ້ງເດ້ບາດ. ເວົ້າບໍ່ຖືກເລີຍປ້າ. ຈິງແຮງໄດ້ເຮືອນນະ. ເພິ່ນຢາກອັນພິສູດເບິ່ງ ກວຍໆເບິ່ງນະ ວ່າຊິເປັນແນວໃດຕິ. ທົດລອງເບິ່ງວ່າ ນ້ຳອ່າງເນາະ ນ້ຳອ່າງມັນບວມເດ້ບາດນີ້ ມັນບວມເດ້ ພື້ນທີ່ຕ່ຳໆ ນີ້ເນາະ ພີ່ນ້ອງເອີຍ. ເພິ່ນຍັງຊິຢູ່ວ່າ ບໍ່ໄດ້ໄປກັນບໍ່ ນີ້ເນາະ. ໂອ້ຍ ລະວັງຝົນຕົກໃສ່ເດ້ ມັນປຽກເດ້. ບໍ່ແມ່ນຫຍັງດອກ ທີ່ເຮົາອັນນ່າ ຫຍຸ້ນມັນນະ ຄືເຮົາເອົາຂອງຂຶ້ນ ຂອງຂຶ້ນຈັກໜ້ອຍ ມັນຊິຮັບຄວາມ ຮັບນ້ຳໜັກບໍ່ໄດ້. ແມ່ນ ເອີ ເນາະ. ເອົາມາ ມານັ່ງກ່ອນນ້ອງຍຳ. ນີ້ມານັ່ງນີ້. ເປັນໃດ ດີໃຈບໍ່? ໂດຍ. ຝົນຕົກບໍ່ເມື່ອຄືນນີ້? ໂດຍ. ຮົ່ວບໍ່? ບໍ່. ບໍ່ໄດ້ຮົ່ວ. ຕົກຄືນນີ້ບໍ່ ຄືຕົກເວັນນີ້? ຄືນນີ້. ຄືນນີ້ເນາະ ອັ່ງເບິດແຖວນີ້ພີ່ນ້ອງເອີຍ. ມີຂອງອັນໜຶ່ງຊິໃຫ້ ເຈົ້າຊິເອົາອີກບໍ່? ເອົາ. ເອົາຢູ່ບໍ່? ໂດຍ. ເອີຍ ພີ່ນ້ອງເອີຍເນາະ. ແມ່ນຫຍັງນີ້? ແມ່ນຫຍັງເຈົ້າ? ຫຍັງ? ຮະ? ຈັກຢູ່ບໍ່ນີ້? ເບິ່ງກ່ອນ ຫຍັງລະ? ໃຫ້ທາຍເບິ່ງກ່ອນ ເຈົ້າວ່າແມ່ນຫຍັງ? ຍິ້ມ ພີ່ນ້ອງເອີຍ ຍິ້ມເນາະ. ຕິດໄມໃຫ້ລາວກັນ ລືມ. ເອົາ ສິ່ງຂອງທີ່ວ່າເຈົ້າເອົາຂຶ້ນໄປເທິງເຮືອນພວກກີ້ນີ້ເນາະ ລວມເຖິງທັງອັນນີ້ເນາະ ແມ່ນຂອງທາງເອື້ອຍປານີເດີ. ໂດຍ. ເອື້ອຍປານີ ທາງສະຫະລັດອາເມລິກາພຸ້ນແຫຼະ ເພິ່ນຝາກມາສິ່ງນີ້ພີ່ນ້ອງເອີຍເນາະ. ປ້າ ແມ່ນ ເອົາຢູ່ບໍ່ນີ້? ເຄີຍໃຊ້ບໍ່? ເຄີຍ. ໄປໃສຊັ້ນ? ດຽວນີ້ເດ້ ມີຢູ່ບໍ່? ບໍ່ມີ. ໄປໃສຄືບໍ່ມີ? ຕາຍເລີຍ. ມັນຕາຍແລ້ວ? ໂດຍ. ດິ້ນຈົນຕາຍ. ບໍ່ແມ່ນໃຊ້ມັນຂຸດມັນຈິລໍບໍ່ຈັກ? ບໍ່. ບໍ່ ບໍ່. ກໍຄືວ່າໃຊ້ມັນຂຸດມັນຈິລໍເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ນົບມືກ່ອນ ນົບມືກ່ອນ. ໃຫ້ເບິ່ງເດີບາດນີ້ເດີ ໃຫ້ເບິ່ງບາດນີ້. ນີ້ໆໆ ລາຄາບໍ່ຈິດຊື້ພີ່ນ້ອງເອີຍ ນີ້ເດ້ 2,599,000 ຫຼືວ່າ 2,600,000 ຊະເນາະ. 2,600,000 ຊະ ຍັງ 1,000. ເຮັດຈັ່ງໃດແກະເບິ່ງບາດນີ້ ຄັ້ງແລກ. ຈັກເຄື່ອງແລ້ວຊະ ທີ່ວ່າໃຊ້ມານີ້? ອຶບ ອຶບ ອຶບ. ໃໝ່ໆເລີຍເນາະ ໃໝ່ໆເລີຍພີ່ນ້ອງເອີຍເນາະ. ໃຊ້ເປັນບໍ່? ເຈົ້າຕ້ອງໄປສາກແບັດກ່ອນເດີ. ໃສ່ແບັດກ່ອນ ສາກແບັດນະ ງາມ ສາກນຳເຮືອນເຂົາເຈົ້າ. ງາມບໍ່? ໂດຍ. ຜູ້ເຂົາມີອັນນັ້ນກ່ອນ ຜູ້ເຂົາມີໄຟຟ້າເດີ. ແບັດຍັງໜ້ອຍດຽວໜຶ່ງໄດ້ແບັດນະ. ແມ່ນ ວ່າໂທລະສັບເຮົາຊື້ມາ ເຮົາຕ້ອງສາກແບັດ. ເອົາ ພີ່ນ້ອງ ໂທລະສັບໃໝ່ ໄດ້ຂອງໃໝ່ອີ່ຫຼີ ອອກຈາກຫ້າງເລີຍເນາະພຸ້ນ. ຄັກດີເນາະ ຖືວ່າໂທລະສັບງາມເນາະ. ແມ່ນ ເປັນຍີ່ຫໍ້ Vivo ອັນນີ້ນະ ຄືເວົ້າແດ່ຫັ້ນແຫຼະເນາະ ທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ນີ້ຄື ໜຶ່ງກໍຄືໄວ້ຕິດຕໍ່ ໂດຍ ສື່ສານເນາະ ພີ່ນ້ອງເດີ. ບໍ່ແມ່ນວ່າໄດ້ໂທລະສັບມາແລ້ວຊິຫຼິ້ນແຕ່ກຸ້ງແຕ່ເກມ ບໍ່ແມ່ນເດີເນາະ. ໂດຍ. ບໍ່ແມ່ນຊິເບິ່ງແຕ່ໂທລະສັບເລີຍກໍບໍ່ໄດ້ ເຮົາຕ້ອງຫຼິ້ນເປັນຍາມເປັນເວລາເນາະ. ຕ້ອງດຸຂຶ້ນກວ່າເກົ່າແລ້ວ ຫາຄົນຈິລໍ ພໍໄດ້ອັນຊື້ບັດເຕີມເງິນບັດ. ແມ່ນ. ຂະຫຍັນກວ່າເກົ່າ. ແມ່ນ ຕ້ອງຂະຫຍັນກວ່າເກົ່າແລ້ວບັດ. ດຽວຈະວ່າທາງ FC ເພິ່ນຈະວ່າ ໂອ້ຍ ຄືບໍ່ຊື້ເຂົ້ານ້ຳຊ້ຳປາແນ່ມາໃຫ້ລາວ ວ່າຊັ້ນ. ເຂົ້ານ້ຳຊ້ຳປາກໍເປັນອີກສ່ວນໜຶ່ງ ພີ່ນ້ອງເອີຍເນາະ. ແມ່ນໆ. ສ່ວນນີ້ກໍທາງຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ ເພື່ອຈຸດປະສົງຂອງເພິ່ນ ວ່າຊັ້ນຊະ ຂອງຜູ້ໃຫຍ່. ເຮົາເອງກໍເຮັດຕາມຈຸດປະສົງຂອງທາງຜູ້ຫຼັກຜູ້ໃຫຍ່ເພິ່ນ. ກໍຄືທາງນ້ອງເພິ່ນຂໍມານີ້ ກໍຄືຕອນນັ້ນກໍວ່າຢາກໄດ້ທີ່ດິນນີ້ 2 ລ້ານ. ທີ່ດິນແຕ່ວ່າ 2 ລ້ານ ມີບໍ່? ອ້າວ ລາວເວົ້າ ລາວຈະເວົ້າມື້ນັ້ນຢູ່ໃສມື້ 2 ລ້ານ ນີ້. 2 ລ້ານກີບນີ້ ກວ້າງເທົ່າໃດກໍ? ກວ້າງຈັກແມັດກໍຈະບອນ? ກວ້າງເລີຍ ກວ້າງເຕີບເນາະ. ໂດຍ. ອັນນີ້ແຫຼະ ທາງຜູ້ຫຼັກຜູ້ໃຫຍ່ເພິ່ນ ຈຸດປະສົງຂອງເພິ່ນຄືວ່າຊື້ໂທລະສັບກັບຊື້ເຄື່ອງ ຊື້ເຄື່ອງ ກໍເລີຍເອົາໄປຊື້ທີ່ດິນບໍ່ໄດ້ ພີ່ນ້ອງເນາະ. ເນາະ ແຕ່ຄືມີເສົາມີຫຍັງບໍ່ບັດ? ຊື້ເອົາໄວ້. ຊື້ໄວ້ ຊື້ໄວ້. ອັນນີ້ກະຄືເວົ້າແຫຼະພີ່ນ້ອງເອີຍເນາະ ດີໃຈນຳນ້ອງເພິ່ນ ນ້ອງເພິ່ນມີບຸນວາສະໜາເນາະ. ເລື່ອງທີ່ດິນທີ່ດອນກະອາດຈະມີເນາະ. ອາດຈະມີຕາມມາ ນ້ອງເພິ່ນຫາຄົນມີຈີລໍໄດ້ເນາະ. ໂດຍ. ເອົາ ພີ່ນ້ອງ ກໍມີຂອງແຖມນຳພ້ອມເນາະ. ຂອງແຖມມັນນີ້ ມັນຊິມີຫຍັງແດ່ເນາະ? ໂອ້ ອັນນີ້ເປັນອັນນັ້ນເດີ ເສື້ອມັນເນາະ. ໂດຍ. ເຄສໂທລະສັບ. ໃສ່ໃຫ້ລາວເດ້ ເບິ່ງດູ ຊິໃສ່ໃຫ້ຊັ້ນເນາະ ເບິ່ງດູພີ່ນ້ອງເອີຍ. ທາງເອື້ອຍເພິ່ນກະໄດ້ເວົ້າກັບບໍ່ຈິດແຕ່ເຫິງແລ້ວລະເນາະ ເພິ່ນກະໃຈຢາກໃຫ້ພີ່ນ້ອງເອີຍ ເພິ່ນຢາກໃຫ້ອັນນ່ານ້ອງເພິ່ນເນາະ ພໍໄດ້ສື່ສານເນາະ. ແມ່ນ. ສື່ສານກັນສະດວກສະບາຍ. ໂດຍ ໂດຍ. ນະ ພີ່ນ້ອງເອີຍ ນີ້ຊິເກັບໄວ້ກ່ອນເນາະ. ໂດຍ. ອັນນີ້ນະ ທາງບໍ່ຈິດເອງເນາະ ຍັງບໍ່ໄດ້ໃຊ້ເບີເດີ. ໂດຍ. ໃຫ້ເຈົ້າໄປຊື້ເບີມາໃສ່ເນາະ. ໂດຍ. ພໍດີວ່າ ຄືວ່າເດີພີ່ນ້ອງເດີເນາະ ເປັນອັນນ່າ ເພິ່ນ ເວລາເຮົາໄປຊື້ໂທລະສັບດຽວນີ້ນະ ເພິ່ນຢາກໃຫ້ ເຈົ້າຂອງ ເຈົ້າຂອງເລີຍ. ເພິ່ນຢາກໃຫ້ເຈົ້າຂອງຄືນ້ອງນີ້ແຫຼະ ນ້ອງຢຳເປີດເອງ ເປີດເບີເອງ ເປີດເບີເອງ. ຄືເຮົານີ້ໄປເປີດໃຫ້ບໍ່ໄດ້ ເວົ້າງ່າຍໆຊະ. ນອກຈາກວ່າຄົນໃນຄອບຄົວເນາະ. ແມ່ນ ໆ ຄົນໃນຄອບຄົວເພິ່ນຈຶ່ງເປີດໃຫ້. ໂດຍ. ເຈົ້າກະມີທັງຊາວບ້ານ ຫຼືວ່າໝູ່ຄູ່ເນາະ. ໂດຍ. ເອົາສຳມະໂນຄົວໄປຢືນຢັນເອົາ ເປີດຊິມເອົາເນາະ. ໂດຍ. ໄດ້ຢູ່ລະວ່າໂຕນີ້? ໄດ້. ໄດ້ເນາະ ບໍ່ຍາກດອກ ທາງຮ້ານເພິ່ນເຮັດໃຫ້ໂຕນີ້. ແລ້ວກະມີຂອງແຖມນຳແດ່ພີ່ນ້ອງເອີຍເນາະ. ຫຍັງໄດ້ບາດ? ແມ່ນຫຍັງໂຕນັ້ນ? ຫອຍເດື່ອ. ຫຍັງໄດ້ບາດ? ຫອຍເດື່ອບໍ່? ນີ້ເຈົ້າເຄີຍໃຊ້ບໍ່? ບໍ່. ຄືຫຍັງນະ? ກໍຖົງໄວ້ນ້ອງຢຳພາຍໄປຊະ ແມ່ນບໍ່? ເອົ້າ ຄືເປັນນີ້ນ້ອງຢຳ ເຄີຍເຫັນບໍ່ນີ້? ບໍ່. ມັນຫຍັງອັນນີ້? ເປັນອີຫຍັງນະ? ເອົ້າ. ເອົ້າ ຄືບໍ່ຈິດຊື້ໂທລະສັບ ຄືບໍ່ເຄີຍມີນະແບບນີ້. ເອົ້າ. ແມ່ນຫຍັງບໍ່ຈິດ? ອີຫຍັງ? ງົງໆໆ. ຖົງ. ຖົງບໍ່? ຖົງນະ. ແມ່ນຢູ່. ຖົງພາຍ ຖົງພາຍແບບຖົງເກັບໄດ້ແລ້ວ. ອັນນີ້ເດ້. ເຮົາອັນນັ້ນກໍກໍເຂົາຄືເກົ່າ ບັດເຮົາ ຂອງເອເພິ່ນບໍ່ນີ້? ບັດເຮົານະ. ອັນນີ້ໃສ່ຂ້າງໆ. ມີຖົງຢູ່ເດ້. ມັນມີຖົງໃສ່ຢູ່ຂ້າງໆນະ. ໃສ່ຂ້າງໆນະ. ຊິບໍ່ຊັ້ນ? ບັດຈະເກັບຍັດໃສ່ຖົງໆກໍໄດ້ນະ ເວົ້າງ່າຍໆ. ໂອ້ຍ ຊິບໍ່ຊັ້ນເນາະ. ຖົງພາຍເດີນ້ອງຢຳ. ໂດຍ. ໂອ້ ນີ້ເດ້ເນາະ ນີ້. ສົມກັບຄົນລະບັດນີ້. ລຸ້ນໃໝ່ດີ. ຖົງລຸ້ນໃໝ່. ພາຍໄປຫາເຫັດເດ້. ອັນນີ້ສາຍຫູຟັງເນາະ. ໃຊ້ສາຍ ສາຍບອກສາຍແບັດເອົາໃຫ້ລາວເບິ່ງແມ. ບໍ່ ຢູ່ໃສສາຍແບັດ? ຢູ່ນີ້ ຢູ່ນີ້. ຢູ່ໃນກ່ອງໂຕນັ້ນບໍ່? ນີ້. ອໍ. ນີ້ເດ້ ນີ້ເດ້ນ້ອງ. ໂດຍ. ອັນນີ້ຢ່າຖິ້ມເດີ ນີ້ເຫັນບໍ່ນີ້? ແກະຊິມ. ແກະຊິມມັນເດີ. ໂດຍ. ໂອ້ ນ້ອງເພິ່ນຈັກຢູ່ດອກ ພີ່ນ້ອງເອີຍ. ເຄີຍໃຊ້ຢູ່ເດ້ເນາະ. ເຄີຍໃຊ້ຢູ່. ອໍ ໂທ້ ມັນກໍຄັກເທົ່ານັ້ນແຫຼະບາດນີ້ເນາະ. ໃສ່ບາດນີ້. ຢ້ານແຕ່ມີຜູ້ສາວໄວໂພດແຫຼະນີ້ເນາະ. ມີໂທລະສັບເດ້ຕິ. ບໍ່ຢ້ານແລ້ວບັດນີ້ເນາະ ບໍ່ຢ້ານ. ຕາຍຊິໄດ້ພີ່ນ້ອງເອີຍເນາະນີ້. ເກັບເຂົ້າຫັ້ນ. ເກັບເຂົ້ານີ້ ໂອ້ຍ ເອົ້າ. ຫາຍເບິ່ງດູ. ໄປເລີຍ. ໂອ້ ຄັກອີ່ຫຼີບາດນີ້ເນາະ. ຄັກບໍ່? ໂດຍ. ໂອ້ ຄັກໆໆໆ ນີ້ເພິ່ນມີຂອງແຖມຫຼາຍຢ່າງພີ່ນ້ອງເອີຍ. ຫຍັງແທ້ໂຕນີ້? ແກະບໍ່ໂຕນີ້ກະ ຕ້ອງແກະໃຫ້ເພິ່ນເບິ່ງ. ແກະເລີຍ. ຫຍັງກໍ ເບິ່ງ. ປາ ຕິດໂບອີກ. ໂອ້ຍ. ຫຍັງວະ? ຫຍັງເນາະ? ຫຍັງວະ? ຫຍັງວະ? ຜ້າຂົນໜູຈັກໂຕ ແມ່ນບໍ່? ແພອາບນ້ຳເດ້ ບໍ່ ຍາມມາແຕ່ອາບນ້ຳກິນນີ້ ຄືບໍ່ໄດ້ມີແພກິນ. ໂອ້. ມັນໂດດແມ່ນໂດດນະ. ແມ່ນໆຢູ່ເນາະ. ແມ່ນ. ຜ້າຂົນໜູເນາະ. ແມ່ນ. ຫຼືວ່າຜ້າຫົ່ມນີ້ໄປ. ແກະເບິ່ງເອົານະ ບໍ່ຈິ ມັນມີຊິບບໍ່? ບໍ່ມີເດີໂຕນີ້. ແກະໂລດ ໃຫ້ລາວນຸ່ງອາບນ້ຳອາບຫຍັງບໍ່ໄດ້. ຢືນໂລດ. ຜ້າຫົ່ມກະມາເນາະ ຜ້າຫົ່ມກະມາ. ວ້າວ ມາ ເຮົາຕ້ອງເບິ່ງ ຮຶບ ເອົາແຫຼະ ມັດໂບຂ້າງໃນແທ້ນີ້. ເຮັດໃຫ້ກວ່າຜູ້ຍິງບາດນີ້ເນາະ. ໂອ້ຍ. ຮຶບ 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 ຍັງເດ້ບາດນີ້. ໂອ້ ຜ້າຫົ່ມນີ້ນີ້. ຜ້າຫົ່ມ ບໍ່? ໂອ້ຍ. ອໍ ຜ້າຫົ່ມເນາະ ຂ້ອຍຄິດວ່າຜ້າຂົນໜູ ໃຫຍ່ກວ່າຜ້າຂົນໜູ ຜ້າຫົ່ມເນາະ. ໂອ້ ນີ້ໆໆ ເອົາ ລຸກໂລດ. ໂອ້ ອຸ່ນເນາະແບບນີ້ເນາະ. ແມ່ນ. ຜ້າຫົ່ມ ຜ້າຫົ່ມ ຜ້າຫົ່ມກໍມາ ໃຫ້ຜູ້ຍິງແບບນີ້ ຮະ ໃຫ້ເຈົ້ານີ້ແລ້ວ ໃຫ້ຫຍັງຜູ້ຍິງເນາະ ເຈົ້າບໍ່ມີຜູ້ຍິງ ຊິວ່າໃຫ້ຜູ້ຍິງ ຊິໃຫ້ຜູ້ໃດ ໂດນມີ ລົງໄປໃຫ້ຜູ້ສາວໄດ້ເນາະ ໄປໃຫ້ຜູ້ສາວຈັກ ຜູ້ຊາຍກໍໃຊ້ໄດ້ນີ້ນັ້ນ ໂດຍ ບໍ່ມັກສີບານແບວບໍ່? ສີຊົມພູ ສີວ່າຂອງຜູ້ຍິງໂລດເນາະ ຂອງຜູ້ຊາຍກໍໃຊ້ໄດ້ຄືກັນແລ້ວ ພີ່ນ້ອງເອີຍເນາະ ໂດຍ ເອົານັ້ນແຫຼະ ກໍຖືວ່າດີ ດີໃຈບໍ່? ໂດຍ ດີໃຈນຳ ດີໃຈນຳເພິ່ນ ພີ່ນ້ອງເອີຍ ກໍເປັນທຸກສິ່ງທຸກຢ່າງເນາະ ແມ່ນໆ ເອື້ອຍປານີເພິ່ນ ເພິ່ນຈັດແຈງໃຫ້ເດີ ໂດຍ ດີໃຈນຳນ້ອງ ມີແຕ່ໄປສາກແບັດ ມື້ສາກແບັດໃຫ້ມັນເຕັມກ່ອນເນາະ ແມ່ນໆ ສາກແບັດໃຫ້ມັນເຕັມກ່ອນ ຈັ່ງຫຼິ້ນເນາະ ໂດຍ ຈັ່ງຫຼິ້ນ ມີແຕ່ວ່າຫຼິ້ນໂທລະສັບໃຫ້ເປັນຍາມເດີ ໂດຍ ຮອດຍາມເຮັດວຽກກໍເຮັດເນາະ ຮອດຍາມຫຼິ້ນກໍຫຼິ້ນ ໂດຍ ດີໃຈຊ່ຳໃດ? ຊ່ຳໃດ? ໃຈແຮງແຫຼະ ດີໃຈແຮງບໍ່? ໂດຍ ຄິດວ່າຊິໄດ້ຢູ່ບໍ່ນີ້? ຄິດວ່າບໍ່ໄດ້ ຄິດວ່າບໍ່ໄດ້ພຸ້ນແຫຼະເນາະ ໂດຍ ແພງເນາະ ພີ່ນ້ອງເອີຍເນາະ ແພງຢູ່ ແມ່ນໆ ເກືອບຮອດ 3 ລ້ານເນາະ ເກືອບຮອດ 3 ລ້ານພຸ້ນໃດ໋ ໂທລະສັບເຄື່ອງ ມີຫຍັງຢາກເວົ້ານຳທາງເອື້ອຍປານີ? ເພິ່ນນັ່ງເບິ່ງຢູ່ນີ້ເດ້ ເອື້ອຍປານີເພິ່ນນັ່ງເບິ່ງຢູ່ ວ່າຢາກໄດ້ເຮືອນ ໄດ້ເຮືອນ ໂດຍ ເຮັດຈັ່ງໃດລະບາດນີ້ ຍ້າຍໄປໄດ້ບໍ່? ຍ້າຍເຮືອນຫຼັງນີ້ເລີຍບໍ່ໄປ? ໄດ້ເສົາມັນຖືໄວ້ແລ້ວເດ້ ອັນນີ້ດິນເຂົາຈັກໜ້ອຍ ເນາະ ຄືວ່າແຫຼະ ແຕ່ວ່າເລື່ອງເຮືອນເລື່ອງຊານນີ້ ຄັນວ່າມັນກໍເປັນເລື່ອງໃຫຍ່ແດ່ເນາະ ແມ່ນ ເຮືອນນີ້ນະ ແຕ່ວ່າເພິ່ນຊ່ອຍໄດ້ເພິ່ນກໍຊ່ອຍ ພີ່ນ້ອງເອີຍ ເພິ່ນຊ່ອຍບໍ່ໄດ້ກໍອີງຕາມປັດຈິດປັດໄຈເພິ່ນ ຕົວນີ້ກໍແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ຫຼາຍໆທ່ານເພິ່ນຄິດເຫັນເນາະ ໂດຍ ເລື່ອງເຮືອນເລື່ອງຊານນີ້ກໍເອົາ ຈັ່ງວ່າກັນທີຫຼັງ ສິ່ງທີ່ສຳຄັນກໍຄືເວົ້ານີ້ຫັ້ນແຫຼ້ວ ຂອບບຸນແລ້ວ ຂອບບຸນຂອບຄຸນທາງເອື້ອຍປານີເພິ່ນ ຍົກມືຂຶ້ນ ຍົກມືຂຶ້ນເດີ ເວົ້າໃຫ້ເປັນເດີ ເວົ້າໃຫ້ເປັນເດີ ຫຼາຍຄັ້ງຫຼາຍຄາວໄດ້ເນາະ ເອົາ ຂອບຄຸນຂອບຄຸນເພິ່ນເດີ ເວົ້າຢູ່ ລອງເວົ້າຢູ່ ເພາະເງິນຄຳເພິ່ນກໍເອົາມາໃຫ້ເລື້ອຍຢູ່ ມາລອງເບິ່ງ ລອງເບິ່ງ ເອົາເລີຍ ເວົ້າເປັນ ເອົາແລ້ວບາດ ເຈົ້າ ມັນກໍຢູ່ດີມີແຮງ ເພິ່ນກໍມາດົກເອົາສາວຕີມືດີກວ່າ ເວົ້າພາສາລາວໄດ້ ບໍ່ແມ່ນເວົ້າພາສາເຈົ້າໄດ້ ເພິ່ນບໍ່ຈັກເດ້ ເວົ້າບໍ່ໄດ້ບໍ່? ໂດຍ ມາເວົ້າຕາມບ່າວຈິດເດີ ຂອບບຸນຂອບຄຸນ ຂອບບຸນຂອບຄຸນ ເອື້ອຍປານີຫຼາຍ ໆ ເອື້ອຍປານີຫຼາຍ ໆ ທີ່ຊື້ເຄື່ອງ ທີ່ຊື້ເຄື່ອງ ທີ່ນອນ ທີ່ນອນ ຜ້າຫົ່ມ ຜ້າຫົ່ມ ໝອນມຸ້ງ ໝອນມຸ້ງ ໂທລະສັບພ້ອມ ໂທລະສັບພ້ອມ ດີໃຈຫຼາຍເນາະ ໂດຍ ດີໃຈຫຼາຍ ຂໍໃຫ້ກັບເອື້ອຍປານີ ຂໍເອື້ອຍປານີ ຢູ່ດີມີແຮງ ຢູ່ດີມີແຮງ ສຸຂະພາບເຂັ້ມແຂງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ ລ່ຳລວຍ ລ່ຳລວຍ ສາທຸເນາະ ຈື່ຢູ່ບໍ່? ໂດຍ ຕ້ອງເວົ້າໃຫ້ເປັນເດີ ບາດໜ້າ ເວົ້າໃຫ້ເປັນເດີ ໂດຍ ຕ້ອງຮຽນເວົ້າໄດ໋ ຕ້ອງຮຽນເວົ້າໃຫ້ເປັນ ເພາະວ່າ ມາວັດໃດກໍບໍ່ເປັນ ມາວັດໃດກໍບໍ່ເປັນ ວ່າຊັ້ນຕິ ບໍ່ໄດ້ເດ້ເນາະ ໄດ້ເດີ ໃຫ້ໄດ້ ໃຫ້ໄດ້ ຕ້ອງຝຶກເວົ້າ ໃຫ້ມັນເປັນ ເດີ ພະຍາຍາມ ພະຍາຍາມຫັດເວົ້າ ພະຍາຍາມຫັດເວົ້າຫັດວ່າຫັ້ນແຫຼະ ມື້ນີ້ບໍ່ໄດ້ໄປໃສບໍ່ມື້ນີ້? ບໍ່ ອໍ ເອົາ ນັ້ນແຫຼະ ດີໃຈນຳເພິ່ນນັ້ນແຫຼະ ເພາະວ່າໜຶ່ງຄືທາງຜູ້ຫຼັກຜູ້ໃຫຍ່ເພິ່ນມອບເນາະ ມອບງານໃຫ້ກັບທາງບ່າວຈິດ ແລ້ວກະທາງທີມງານເນາະ ໂດຍ ໄດ້ມາມອບເຄື່ອງມອບຂອງໃຫ້ເນາະ ທາງນ້ອງເພິ່ນກໍຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວ ເງິນເນາະ ທີ່ວ່າທາງເອື້ອຍເພິ່ນຝາກມາໃຫ້ບ່າວຈິດນະ 200 ດອນເນາະ 200 ດອນ ຕົກເປັນເງິນບ້ານເຮົາກໍ 4 ລ້ານກັບ 150 ພັນ ຊື້ອັນນີ້ກໍ 2 ລ້ານ 2 ລ້ານ 6 ແລ້ວບໍ່? 2 ລ້ານ 6 ເລີຍກໍໄດ້ເນາະ ພັນດຽວ 2 ລ້ານ 6 ທາງເອື້ອຍເພິ່ນກໍໃຫ້ນ້ຳໃຈ ຫຼືວ່ານ້ຳຈິດນ້ຳໃຈເພິ່ນນັ້ນແຫຼະ. ແມ່ນ ກັບບໍ່ຈິດນີ້ກໍ 500,000 ໃຫ້ບໍ່ຈິດເຕີມນ້ຳມັນມາແດ່ ເພິ່ນກໍໄດ້ ຜູ້ເພິ່ນມາກັບທາງບ່າວວຽງບ່າວຄຳ ເພິ່ນກໍປັນຄົນລະ 200,000 ເນາະ. ໂດຍ ນ້ຳຈິດນ້ຳໃຈເພິ່ນເດ້. ແມ່ນ ເດືອນນັ້ນເພິ່ນກໍໃຫ້ຊື້ນ້ຳຊື້ໃນກິນນຳກັນ. ແມ່ນ ຂອບອົກຂອບໃຈທາງເພິ່ນເນາະ. ແມ່ນ ຂອບຄຸນ ຂອບຄຸນຫຼາຍໆເນາະ. ເຮັດງານການຫຍັງກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ. ແມ່ນ ກໍຊື້ມຸ້ງຜ້າຫົ່ມຜ້າແພແດ່ເນາະ ຊື້ມາ ໃຫ້ ຫຼາຍຢ່າງຢູ່ມື້ນີ້. ລ້ຽງເຂົ້າພ້ອມບໍ່? ແມ່ນລະ ບໍ່ ເຂົ້າຄົນລະ ຄົນລະ ຄົນລະທ່ານ ເຈົ້າບໍ່? ຄົນລະທ່ານ. ທ່ານບໍ່? ເນາະ. ໂດຍ ມີແຕ່ວ່າມື້ໜ້າດຽວຊິມາເອົາເບີນຳເນາະ. ໂດຍ ແຕ່ວ່າໃຫ້ລາວໄປຊື້ຊິມມື້ນີ້ເນາະ. ຊື້ຊິມ. ບ່າວຈ້ອຍເອົາເງິນໃຫ້ເທົ່າໃດມື້ນີ້? 300,000. 300,000. ໂດຍ ຮູ້ຢູ່ບໍ່ເງິນ ຮູ້ຢູ່ບໍ່? ຮູ້. ໃບແສນມາຍັງຮູ້ຢູ່ບໍ່? ໂດຍ. ຢ້ານວ່າບໍ່ຮູ້ບໍ່ຫຍັງ ວ່າເອົາໃຫ້ໄດ້ ໃຫ້ເຂົາຮູ້ທອນຮູ້ຫຍັງແດ່ເນາະ. ຈົນວ່າບໍ່ຈັກເງິນຈັກຫຍັງ ບໍ່ຈັກທອນໂລດ. ເງິນ 2-3 ແສນມັນກໍຫຼາຍເຕີບເດ້ສຳລັບເຮົາ. ບໍ່ແມ່ນນັ້ນນະ ຈັນວ່າເຈົ້າໃຫ້ໃບແສນໄປຊື້ຂອງລ້ານສີ່ຫ້າພັນ ລູກກະທອນມາບໍ່ຄົບ ເນາະ. ໂດຍ. ຊິບໍ່ໄດ້ຈັກດີ້ເລີຍ ຈັກຢູ່ວ່າຊື້ເງິນກໍໄດ້. ໂດຍ. ຈັກຢູ່ເນາະ. ດີໃຈນຳນ້ອງເພິ່ນຫັ້ນແຫຼະ ຊັ້ນພີ່ນ້ອງເອີຍ. ມີແຕ່ລູກມັນຫັ້ນແຫຼະ ບາດນີ້ຢ່າໃຫ້ຜິດຫວັງເດ້ເດີເນາະ. ມື້ໜ້າຄັນວ່າມາບັດ ນ້ອງຍຳເນາະ ມາມື້ໃດກໍເຫັນນອນ ເຫັນນອນ ໂອ້ຍ ຊິໄດ້ແຈ້ງ FC ແລ້ວກໍຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼ້ວເນາະ. ໄດ້ເຄື່ອງໄດ້ຂອງໄປບັດຂີ້ຄ້ານແລ້ວນ້ອງຍຳວ່າຊັ້ນ ໄປຫາລາວແລ້ວບາດນີ້ ໃຫ້ມີເດີແບບນັ້ນເດີ. ໂດຍ. ຄືເກົ່າເນາະ ເພິ່ນສົ່ງເສີມ ເຫັນເຈົ້າຢູ່ຄົນດຽວແລ້ວ ເຫັນເຈົ້າດຸໝັ່ນເນາະ ເພິ່ນສົ່ງເສີມຄົນດຸໝັ່ນ. ໂດຍ. ການເຮັດການ ວຽກການງານເຮັດແລ້ວເພິ່ນນັ້ນເນາະ. ໄດ້ແລ້ວບໍ່ຄຳ? ໄດ້ແລ້ວບໍ່? ຈັກນາທີແລ້ວລະ ຄິດເນາະ 24 ນາທີ ກໍຊິຖາມນີ້ ເວລາພີ່ນ້ອງເອີຍເນາະ. ຍາມເມົາເຈົ້າຈັ້ນກັນເຂົ້າມາເນາະ. ເອົາ ພີ່ນ້ອງເອີຍເນາະ ຄລິບນີ້ກໍໄດ້ ກໍຊິປະມານນີ້ແຫຼະເນາະ. ກໍດີມຸກດີໃຈນຳທາງນ້ອງຍຳເນາະ ແລ້ວກໍຂໍຂອບຄຸນຂອບຄຸນເນາະ ທາງເອື້ອຍຜູ້ນີ້ຫຼາຍໆເດີ ເອື້ອຍເດີເນາະ. ຍົກຂຶ້ນ ວ່າໃຫ້ທາງບໍ່ຈິດເອງເນາະ ຫາເປັນສະພານບຸນໃຫ້ເນາະ. ຂໍໃຫ້ເອື້ອຍແລ້ວກໍຄອບຄົວຢູ່ດີມີແຮງຫັ້ນແຫຼະເນາະ. ເຮັດງານການຫຍັງກໍຂໍໃຫ້ຮັບເປັນປະເພນີເດີເນາະ. ຂໍໃຫ້ມີແຕ່ຄົນຮັກຄົນແພງ ຂໍໃຫ້ມີແຕ່ຄົນຮັກຄົນຫອມເນາະ. ສຳລັບທາງ FC ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ. ເອົາ ພີ່ນ້ອງເອີຍ ຈົບຄລິບໄປແລ້ວ ອີກປະມານ ໂອເຄເດີ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍຂໍຈົບຄລິບໄປກ່ອນພີ່ນ້ອງ. ອັບເດດທາງເຮືອນ ຄລິບນີ້ກະ ສາວທອງຕໍ່ ແມ່ນບໍ່? ດຽວຂ້ອຍ